ສະບາຍດີພີ່ນ້ອງປ້ອງປາຍເດີ ມື້ນີ້ກໍມາເບິ່ງການຕົ້ມເຫຼົ້າ ເຫຼົ້າເດັດ ຂອງທ່ານຄູໃຫຍ່ເພິ່ນ. ຮ້ອນມື້ນີ້ອາກາດກໍໄດ້ ບໍ່ນຸ່ງເສື້ອ. ນຸ່ງບໍ່ໄດ້ ຮ້ອນອີ່ຫຼີໂລດ. ນີ້ ຜົນຜະລິດແອລກໍຮໍນີ້ 20 ລິດນີ້ ຍັງສົດໆ ຮ້ອນໆ ນີ້ ຮ້ອນວູດໆ 20 ລິດ ຕົວນີ້ລະກະ 10 ລິດ ກໍໄດ້ລິດປາຍ. ອາຊີບເສີມ. ເປັນລູກຄ້າປະຈຳມາ ເຈົ້າມາໄດ້. ຜູ້ໃດມັກດື່ມຂອງມຶນເມົາ ລາຄາຍ່ອມເຍົາເປັນກັນເອງ ໄຄກວ່າເບຍ ລາຄາຖືກ ກິນໜ້ອຍດຽວກໍເມົາ. ອັນນີ້ເພິ່ນເອີ້ນວ່ານ້ຳມັນຫຍັງອັນນີ້? ນ້ຳໝໍ້ທອງ. ໝໍ້ທອງ. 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 ຕົວນີ້ຖືວ່ານ້ຳຮ້ອນແລ້ວເກືອຍອອກບໍ່? ຫຼືວ່າເປັ່ງອອກ? ນ້ຳຮ້ອນແລ້ວກໍເປັ່ງອອກ ດູດອອກ. ໂອ້ ນີ້ມີຕົວໂຍ. ໄຟນີ້ກໍບໍ່ໃຫ້ແຮງປານໃດແມ່ນບໍ່? ກອກໃຊ່ໄໝ? ກອກເລັກ. ຕົ້ມນ້ຳສົດເລີຍເນາະເຮີ້ຍ. ໄຟກໍບໍ່ແຮງປານໃດ. ຕົ້ມນ້ຳກະດູກເລີຍເນາະ. ເຮົາໄດ້ຈັ່ງຮູ້ວ່າມັນຈືດມັນຫຍັງ? ເອົານັ້ນເດ້ ເອົາບາຫຼອດຢາມເອົາ. ໂອ້ ມີບາຫຼອດຢາມເດ້ພີ່ນ້ອງ. ມີບາຫຼອດຢາມເອົາ. ການຢາມ ຫຼືວ່າຈັ່ງໃດ? ຈຸນີ້ເນາະ. ເອົາຈອກມາໃຫ້ຊີມເບິ່ງດີກວ່າ. ຊີມໄດ້ບໍ່ ຫຼືວ່າຊິບໍ່ລຸບບໍ່? ລຸບດອກ. 20 ລິດພີ່ນ້ອງ. ນ້ຳປາຍບໍ່ນີ້? ນ້ຳຮ້ອນປາຍແຫຼະ. ນ້ຳຕົວເທິງຮ້ອນ. ປາຍກໍໃຫ້ຊິລອງຊີມ. ອໍ ໝໍ້ບັກໃຫຍ່ ເຕັມໝໍ້ນີ້ມັນໄດ້ຈັກລິດ ຜະລິດເຫຼົ້າອອກມາຫາ? 20. ໂອ້ ເຕັມນີ້ພີ່ນ້ອງ ເຕັມນີ້ ໄດ້ 20 ລິດ ເຫຼົ້າຂາວ ເຫຼົ້າຂາວບ້ານເຮົາກິນແລ້ວມັນແຊບອີ່ຫຼີຫັ້ນນາພີ່ນ້ອງ. ທາງນັ້ນແລ້ວ ມາຖ່າຍທາງທາງນີ້ເດີ. ລາວິດສະກີ ຈອນດອກຈອນນີ້ ຂ້ອຍບໍ່ສົນດອກ. ຖ່າຍຂອງແກ້ມບາດນີ້ມາ. ອັນນີ້ກໍແມ່ນເຮັດຂອງແກ້ມ ບາດນີ້ມາເບິ່ງເຮັດຂອງແກ້ມ ດັງໄຟນະ. ຊີ້ນຄາລາຍນີ້ ມາເບິ່ງພີ່ນ້ອງເອີຍ. ນີ້ເຮັດຂອງແກ້ມ ນີ້ຄາລາຍ ນີ້ກໍຊີ້ນຊັນນີ້. ຂອງແກ້ມກິນກັບເຫຼົ້າຕົ້ມເອງເນາະ. ບໍ່ມີສານພິດແມ່ນບໍ່? ນີ້ ບໍ່ໄດ້ມີໃສ່ສານກັນບູດກັນເນົ່າ. ນີ້ ກິນສົດໆ ສົດໆ ຕົ້ມເອງ ກິນເອງ ຊອຍເອງ. ງົວກໍລ້ຽງເອງ. ງົວລ້ຽງເອງບໍ່ນີ້? ໂອ້ຍ ທຳມະຊາດ. ຊີ້ນງົວສົດໆເດ້ພີ່ນ້ອງ ຫາກັບເພິ່ນເອົາປັນມາໃຫ້ 500 ນີ້. ບໍ່ໄດ້ຫຼາຍ 500 ເຄື່ອງປຸງມັນຂີ້ເພຍມັນ ເພິ່ນກໍໃຫ້ ໝົດເຄື່ອງນ້ອຍໃຈ. ອັນນີ້ເຈົ້າຊິຊອຍເຮັດອັນໃດນະ? ຊອຍຈຸ. ຊອຍຈຸໄດ໋ນີ້ໄດ໋. ອໍ ເລີ່ມຊອຍຈຸແລ້ວ. ຊອຍຈຸ ຈຸ. FC ທາງວັງເມົາຕິດທຸລະແມ່ນບໍ່? ມາບໍ່ໄດ້. ວ່າງານບ້ານເພິ່ນມື້ນີ້. ອໍ ງານບ້ານໄປບໍ່ໄດ້ ວ່າເອົາໂລດ ເພິ່ນວ່າ ໂອ້ຍ ມັນກໍບໍ່ແຊບປານໃດແລ້ວ ຕົວເອງວ່າ ມັນບໍ່ຄົບທີມງານ. ມັນຊິໝົດເຫຼົ້າເນາະ ເຫຼົ້າກໍໝໍ້ໜຶ່ງພຸ້ນ ເຫຼົ້າກໍໄດ້. ເລືອດກໍມີເດ້ ນີ້ເລືອດ ເຮັດນ້ຳເພແດ່ ສອງເຢືອງເນາະ. ແລ້ວແຕ່. ສົດໆນີ້ ມັນມີຄົບໝົດເດ້ພີ່ນ້ອງເອີຍ. ຖ້າວ່າເລື່ອງຜັກນີ້ ກໍອັນນີ້ເດ້ ຜັກກະໂດກກະໂດນ ສົດໆຄືກັນນັ້ນ ສົດໆ ພີ່ນ້ອງ. ອັນກໍແມ່ນໜໍ່ໄມ້ ແຈ່ນັ້ນກໍໄດ້ ໜໍ່ໄມ້ກິມຊຸງ ມັນໜໍ່ໄມ້ຕົງລືມແລ້ງແລ້ວ ກິນບໍ່ໄຫວ ຈົນມັນຂຶ້ນຍອດຖອດຫ່ຽວແລ້ວພຸ້ນ. ໂອ້ ຕົວນີ້ກໍມັນຕົ້ນມັນດ່າງ ສັບພະຫຼອກພະລັງແລ້ວນີ້ ສວນຄົວຫຼັງບ້ານ ເວົ້ານຳໃຜ ເຮືອນຄູໃຫຍ່. ຕີຮອດຢານາງພຸ້ນລະບໍ່ພຸ້ນ. ອັນຄຶກຄຶກຄັກນະ ບໍ່ແມ່ນແນວອື່ນພີ່ນ້ອງເອີຍ ລີງ ລີງຂຶ້ນຫຼັງຄາ ບໍ່ໃຫ້ແຕກໃຫ້ຕື່ນເພິ່ນວ່າ. ໂອ້ ບ້ານເຮົາມັນມີລີງຫຼາຍ. ໃບບັກຕູມກິນກັບຄັກເລີຍເນາະ. ຄັກ. ເບິ່ງ ແຕ່ເກົ່າມັນມີ ອັນນີ້ກໍໝາກນ້ຳເຕົ້ານ້ອຍ ຄວາມໃຫຍ່ຂອງເພິ່ນກໍບໍ່ໃຫຍ່ ປະມານນີ້ລະ ໜ່ວຍໜຶ່ງສອງຄຳສາມຄຳ ສ່ຳເຂືອ. ນີ້ກໍຜັກຫອມ ເກັບໃນສວນນີ້ແຫຼະ ມີຄົບ. ຍັງບໍ່ແລ້ວບໍ່ເລີກ ມາສະຫຼຸບຢູ່ນີ້ແຫຼະ ບ່ອນຕົ້ມເຫຼົ້ານີ້ແຫຼະພີ່ນ້ອງເອີຍ. ກິນເຫຼົ້າຮ້ອນໆເດ້ ຄັກ. ຖືວ່າໝໍ້ໜຶ່ງເອົາ 20 ລິດ ລຽບຮ້ອຍ. ລິດໜຶ່ງຈັກພັນຂາຍ? ໂອ້ ເປັນ 30 ພັນບໍ່ ຫຼື 50 ບໍ່? ລິດໜຶ່ງ 30 ພັນ. ປະມານນີ້ແຫຼະບ້ານເຮົາ. ລາຄາຖືກເນາະ. ເຂົ້າກໍເຮັດເອງ ເຂົ້າບໍ່ແພງ. ບາງເທື່ອກໍເອົາເຂົ້າແຫ້ງມາເຮັດກໍໄດ້. ເຂົ້າແຫ້ງ. ເອົາ ສ່ຳນີ້ເດີພີ່ນ້ອງເດີ ຂອບບຸນຂອບຄຸນ ຂອບມົກຂອບໃຈ ຖືວ່າ ຈັນສີລອງເພິ່ນແຕ່ງຢູ່ຄົວກິນ. ກົດໄລ ກົດແຊ ກົດຍົກໂປ້ໃຫ້ແດ່. ເຝົ້າໝໍ້ເຫຼົ້ານຳພ້ອມເພິ່ນວ່າ. ກົດຕິດຕາມແດ່ ໄດ້ຫຼາຍວຽກມື້ນີ້. ໄລ ກົດແຊ ກົດຕິດຕາມ ກົດຫົວໃຈ. ຍິນບໍ່ເພິ່ນບອກ? ກົດຖືກໃຈໃຫ້ແດ່ ເປັນກຳລັງອົກກຳລັງໃຈໃຫ້ FC ເຮົາ. ຄືເກົ່າເນາະ. ຄືເກົ່າ. ເອົາ ບາຍບາຍ. ບາຍບາຍ. ໂອເຄ.